ໄປທຸກຄົນ ໄປເບິ່ງບໍລິເວນດູເຄື່ອງບິນ. ສູນບໍລິການສາຍການບິນ ແລ້ວກໍ ໄປ. ບັນຍາກາດທີ່ສະໜາມບິນສຸວັນນະພູມ ຈຸດຊົມເຄື່ອງບິນເດີພີ່ນ້ອງ ອັນນີ້ຈຸດຊົມເຄື່ອງບິນຂຶ້ນບິນລົງເນາະ. ນີ້ ໝ່ອງນີ້ກໍຊິມີຂາ ທາງນີ້ຊິເປັນຂາຂຶ້ນພີ່ນ້ອງເອີຍ ທາງນີ້ກໍຊິເປັນຂາລົງເນາະ. ນັ່ງແປັບດຽວກໍເຫັນແລ້ວດອກ ລົງມາເນາະ ນະ ລົງມາອີກແລ້ວ ເຫັນບໍ່? ກຳລັງລົງມາ ຈິມິມ ຈິມິມລົງມາ. ຖ້າຜູ້ໃດຍັງບໍ່ເຄີຍເຫັນອັນສະໜາມບິນສຸວັນນະພູມ ກະຄອມເມັນລົງມາໄດ້ເນາະ ເຮົາກໍຢາກມາຖ່າຍໃຫ້ເບິ່ງວ່າ ທຸກຄົນ ຫຼາຍຄົນກໍຄົງຊິຍັງບໍ່ເຄີຍເຫັນເນາະ ເຄື່ອງບິນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ພົບກັບພໍ່ບ້ານເນາະ. ມື້ນີ້ເຮົາກໍຢູ່ທີ່ສະໜາມບິນສຸວັນນະພູມເນາະ ພາອັນສາວລາວເພິ່ນມາເບິ່ງສະໜາມບິນຄັ້ງແລກນີ້ເນາະ ສະໜາມບິນສຸວັນນະພູມ. ນີ້ພີ່ນ້ອງ ມາເບິ່ງບັນຍາກາດ ມາເບິ່ງຜູ້ບ່າວຝຣັ່ງ ມາເບິ່ງຜູ້ບ່າວຝຣັ່ງ. ເຂົ້າທາງໃດລະ? ດຽວໆ ເບິ່ງກ່ອນ. ປາຕິພີ່ນ້ອງ ຄັ້ງແລກທີ່ເຮົາໄດ້ມາເຫັນຂ້າງໃນເນາະ. ເມື່ອກ່ອນເຮົາເຄີຍມາ ເຮົາກໍມາແຕ່ຂ້າງນອກ ມາສົ່ງເຈົ້ານາຍເນາະ. ບາດນີ້ເຂົ້າມາຂ້າງໃນພີ່ນ້ອງ ປາ ອະລັງການງານສ້າງ ສະໜາມບິນສຸວັນນະພູມ. ໄປ ດຽວເຮົາເຂົ້າເບິ່ງຂ້າງໃນວ່າເປັນແນວໃດເນາະ. ໄປ ເຂົ້າມາແລ້ວກໍຊິເປັນແນວນີ້ແຫຼະພີ່ນ້ອງ. ຮະ? ເອົາຊິໄປ ໂຮງແຮມແຄບຊູນນອນເລີຍນະ. ໃຊ່ ໂຮງແຮມ ອໍ ມີໂຮງແຮມ ອັນນີ້ໂຮງແຮມແຄບຊູນເລີຍ. ເອົ້າ ເຮົາເຄີຍເຫັນ ອັນນີ້ ໃນຣີວິວ ມັນມີ ແຕ່ເຮົາບໍ່ຮູ້ວ່າຢູ່ໃສ. ອໍ ໄປວ່າເຂົ້າເມືອງໄປຊັ້ນຫຍັງ? B ຕັ້ງບົນຄັນໄດລົງບໍ່? BFL ຕ້ອງລົງຂ້າງລ່າງເນາະ ລົງຂ້າງລ່າງ ຂ້າງບົນ ຊັ້ນ 4 ຊັ້ນ 1 ຊັ້ນ 1 ອັນນີ້ບໍ່ ໄປ ອັນນີ້ຕ້ອງເປັນລ້ຽວຂຶ້ນທາງນັ້ນ. ວ້າ ພີ່ນ້ອງເອີຍ ເອົາ ພາໄປເບິ່ງນຳກັນເນາະ. ໄປເບິ່ງຫຍັງ? ໄປເບິ່ງໄອ້ການອອກໄປນະບໍ່? ຖ້ຽວບິນຂາອອກ. ສາຍການບິນຫຼາຍອີ່ຫຼີ ແມ່ນເຮົາມາໂດຍສານ ເຮົາລົງຈີບໂລດແນ່ໆ. ອັນນີ້ມາສຶກສາໄວ້ກ່ອນ. ໄປບໍ່? ໄປໃສ? ເຮົາຊິໄປໃສ? ໄປພູເກັດ. ໄປພູເກັດ. ອໍ ອັນນີ້ກໍມາເບິ່ງໄວ້ກ່ອນເນາະ ພາມາເບິ່ງວ່າມັນເປັນແນວໃດເນາະ ສະໜາມບິນ. ນີ້ພີ່ນ້ອງ ບັນຍາກາດທາງໃນເນາະ ສະໜາມບິນທີ່ຕິດ 1 ໃນ 10 ຂອງໂລກ ທີ່ເປັນສະໜາມບິນທີ່ດີທີ່ສຸດເນາະ. ຕ້ອງໄປໃນບັນໄດເລື່ອນແບບນີ້. ໂອ້ ນີ້ຄົນຫຼາຍອີ່ຫຼີ. ອັນນີ້ຊັ້ນ 1 ເນາະ ຊັ້ນ 1 ປະຕູ 4 ເນາະ. ຊັ້ນນີ້ຄົນຫຼາຍເປັນພິເສດເນາະ. ດຽວຊິໄປເບິ່ງອີກທາງນັ້ນ. ນີ້ພີ່ນ້ອງ ເດີນມາສຸດໝ່ອງຊັ້ນ 3 ເນາະ ກໍຊິເປັນປະມານນີ້. ບໍ່ຮູ້ວ່າແມ່ນຫຍັງ ຫຼັງຄາຫຍັງອັນນັ້ນເນາະ. ເຮົາກໍບໍ່ເຄີຍເຂົ້າມາຈັກເທື່ອ ເບິ່ງແດ່ ເຂົາເຈົ້າອອກແບບສວຍງາມເນາະ. ອັນໂດດເດັ່ນກໍຄືຫຼັງຄາແຫຼະ ມອງມາໄກໆ ພີ່ນ້ອງ ຫຼັງຄາໂດດເດັ່ນທີ່ສຸດເນາະ ສະໜາມບິນສຸວັນນະພູມ. ມື້ນີ້ກໍໄດ້ມີໂອກາດພາສາວລາວມາເບິ່ງ ຢາກເຫັນ ຈົ່ມຢາກເຫັນແຕ່ເຫິງໆແຫຼະເນາະ. ຢາກເຫັນເປັນແນວໃດບາດນີ້ ອະລັງການບໍ່? ຈັກອີ່ຫຍັງເປັນ ໃຫຍ່ແຮງ ເຂົ້າມາແລ້ວ ໂອ້ຍ ຈັກຄືຖ່າຍເຫັນເນາະພີ່ນ້ອງ ຈັກຫຍັງເປັນຫຍັງ ຄົນຫຼາຍ. ລະບົບອັນຂົນສົ່ງສາທາລະນະ ສົ່ງຜູ້ໂດຍສານເຂົ້າໃນເມືອງກໍສະດວກສະບາຍເນາະພີ່ນ້ອງ ມີທັງລົດໄຟຟ້າ ແລ້ວກໍລົດເມ ລົດແທັກຊີເນາະ ສະດວກສະບາຍພີ່ນ້ອງ ເດີນທາງເຂົ້າໃນເມືອງ ຫຼືຕ່າງຈັງຫວັດລອບໆເນາະ. ມື້ນີ້ກໍໄດ້ມີໂອກາດມາເບິ່ງສະໜາມບິນສຸວັນນະພູມຂ້າງໃນເນາະ. ນີ້ມີໝ່ອງກົດນ້ຳເນາະ ເຫັນບໍ່ພີ່ນ້ອງ? ມີໝ່ອງບໍລິການນ້ຳຟຣີເນາະ ຄວາມສະດວກສະບາຍ. ເປັນແນວໃດເນາະ? ຮະ? ຕື່ນເຕັ້ນບໍ່? ກໍຕື່ນເຕັ້ນ ແຕ່ວ່າຄົນຫຼາຍອີ່ຫຼີ. ຄົນຫຼາຍ. ຄົນເຄີຍມາບໍ່ຮູ້ໝ່ອງໃດເປັນໝ່ອງໃດເລີຍ. ອັນນີ້ຄືຊັ້ນໜຶ່ງ ຜູ້ໂດຍສານຂາເຂົ້າເນາະ ຄືເຂົ້າມາ ເຂົາເຈົ້າເຄື່ອງລົງມາກັບນີ້ແຫຼະ ຜູ້ໂດຍສານຂາເຂົ້າ. ແລ້ວທາງທີ່ອັນ ຮະ? ເບິ່ງເຄື່ອງບິນຢູ່ໃສຊະ? ຈັກແລ້ວ ຕ້ອງໄປຫາເບິ່ງອີກ. ເຮົາກໍບໍ່ຮູ້ຄືກັນ ອັນນີ້ເຮົາກໍມາ ຄັ້ງແລກ ຄັ້ງແລກຄືກັນເນາະ. ນີ້ ມາຫຍັງ? ມາຫາເລາະ ມາຫາເລາະເບິ່ງເນາະ ວ່າເປັນສະໜາມບິນທີ່ຫຼູຫຼາທີ່ສຸດໃນໂລກເນາະ ຕິດອັນດັບ 7 ພຸ້ນເດ້. ການສັນຈອນຫຼາຍທີ່ສຸດ. ການເຊື່ອມຕໍ່ແບບ ການເຊື່ອມຕໍ່ຂອງອັນຖ້ຽວບິນຫຼາຍທີ່ສຸດໃນໂລກເນາະ. ໄປ ດຽວເຮົາໄປເບິ່ງວ່າຊັ້ນອັນນັ້ນຢູ່ໃສ. ນີ້ເນາະຄັບທຸກຄົນ ອັນນີ້ຄືໝ່ອງຊັ້ນ 2 ຜູ້ໂດຍສານຂາເຂົ້າປະເທດເນາະ ເດີນເຂົ້າມາປະເທດໄທເນາະ. ເຫັນບໍ່ ຄົນຫຼັ່ງໄຫຼກັນເຂົ້າມາພີ່ນ້ອງ. ປະຕູ 5 ອອກ ມີຫຼາຍປະຕູເນາະ ປະຕູທາງອອກກໍຊິ 10 ປະຕູພຸ້ນແຫຼະພີ່ນ້ອງ. ສະໜາມບິນສຸວັນນະພູມນີ້ແຫຼະ ເຮົາກໍໄດ້ມາເຫັນຂ້າງໃນຄັ້ງແລກ ມາກັບສາວລາວ. ເປັນແນວໃດເນາະ? ມີແຕ່ເບິ່ງ ຫາເບິ່ງຄົນ ຢາກເຫັນໃຜທີ່ສຸດ? ເຫັນດາລາ ຢາກເຫັນດາລາ. ໄດ້ພີ່ນ້ອງ ແລະທີ່ສຳຄັນເນາະພີ່ນ້ອງ ຕິດອັນດັບ 1 ຂອງໂລກແມ່ນນີ້ ຫໍການບິນ ຫໍຄວບຄຸມການບິນເນາະ ຄືອັນດັບ 1 ຂອງໂລກເລີຍ. ນີ້ພີ່ນ້ອງ ອັນນັ້ນຄືຫໍບັງຄັບການບິນເນາະ ເຫັນບໍ່? ເຮົາຖ່າຍຢູ່ຂ້າງໃນເນາະ ມັນຢູ່ໄກໆ ນີ້. ໄປ ເຮົາໄປເບິ່ງໝ່ອງອັນທີ່ມີອັນນັ້ນບໍ່? ໝ່ອງທີ່ມີອັນຍັກບໍ່? ນີ້ເນາະ ອັນນີ້ຄືບັນຍາກາດ ໄປ ທາງນີ້ຊັ້ນ 3 ກໍຊິເປັນໂຊນຮ້ານອາຫານຕ່າງໆເນາະຄັບເນາະ. ນີ້ເນາະ ອັນນີ້ຊັ້ນ 4 ເນາະຄັບເນາະ ຊັ້ນ 4 ຄືຈຸດເຊັກອິນຂາອອກ. ຄົນຫຼາຍແຮງອີ່ຫຼີຈຸດນີ້ ເບິ່ງດູ ຄັນແມ່ນເຮົາເດີນທາງນີ້ ເຮົາກໍຕ້ອງມາກ່ອນຫຼາຍຊົ່ວໂມງອະ ຄົນມັນ ອີກຢ່າງຄັນເຮົາບໍ່ເຄີຍມາ ເຮົາກໍຕ້ອງມາຫຼາຍແຮງອີ່ຫຼີ. ພາຍໃນປະເທດ ແຕ່ຖ້າເຮົາມາ ເຮົາກໍຕ້ອງມາຊັ້ນ ເຫັນບໍ່? ໃຊ່ ຜູ້ໂດຍສານ ຜູ້ໂດຍສານພາຍໃນປະເທດ ຕ້ອງມານີ້ແມ່ນບໍ່? ທາງນີ້ເດ້ ຄົນ ຈຸດນີ້ຄືແບບຄົນຫຼາຍແຮງ. ໄປເດີນ ໄປ ໄປ ເອົາ ດຽວເດີນໄປທາງນັ້ນເນາະ. ບາງສ່ວນເຮົາກໍຊິບໍ່ໄດ້ຖ່າຍເດີພີ່ນ້ອງ ເພາະຄົນຫຼາຍເນາະ. ນີ້ພີ່ນ້ອງ ຊັ້ນໃດເຮົາສາມາດເດີນໄດ້ເນາະ ກໍເດີນໄດ້ທຸກຊັ້ນແຫຼະເນາະ. ແຕ່ວ່າຊັ້ນ 4 ນີ້ຊິເປັນຊັ້ນຜູ້ໂດຍສານຂາອອກ ຊັ້ນ 2 ກໍຊິເປັນຜູ້ໂດຍສານຂາເຂົ້າ ຊັ້ນ 1 ກໍຂົນສົ່ງສາທາລະນະເນາະ ແລ້ວກໍຊັ້ນ D ເປັນຊັ້ນລົດໄຟຟ້າເຂົ້າເມືອງເນາະ. ການເດີນທາງມັນສະດວກສະບາຍແຮງເລີຍ. ໂອ້ ມອງໄປບັນຍາກາດ ນີ້ຄົນຫຼາຍແຮງເນາະ ຜູ້ໂດຍສານຂາອອກນີ້. ບັນຍາກາດພີ່ນ້ອງ ນີ້ໝ່ອງຍັກ ວ້າວ ຍັກໃຫຍ່ເນາະ. ຮູ້ບໍ່ທຸກຄົນວ່າອັນຕົງຍັກໃຫຍ່ຢູ່ຊັ້ນໃດ? ຢູ່ຊັ້ນ 4 ເນາະ ໝ່ອງຜູ້ໂດຍສານຂາອອກພີ່ນ້ອງ. ສວຍງາມເດີພີ່ນ້ອງເດີ ໝ່ອງຊັ້ນ 4 ຜູ້ໂດຍສານຂາອອກ. ຄືຍັກແຕ່ລະຕົນນີ້ກໍຊິມີຊື່ຂອງອັນເພິ່ນປະຈຳຕົວຂອງເພິ່ນເນາະ. ໄປ ເຮົາຊິຂຶ້ນໄປເບິ່ງຂ້າງບົນເນາະ ຂຶ້ນໄປຊົມເບິ່ງເຄື່ອງບິນ. ໂອ້ ຢູ່ນີ້ກໍມີເດ້ ນີ້ເດ້ ສີ່ຕົນ. ໂອ້ ສີ່ ຫົກຕົນ ລວມແລ້ວ 12 ຕົນເນາະ. ອໍ ມາລຽງກັນຢູ່ພີ້ເບິດເລີຍ. ນີ້ໆໆ ເຫັນບໍ່? ອໍ ອັນນີ້ກໍໃຫຍ່ຄືກັນເດ້ເຮີ້ຍ. ໂອ້ຍ ເບີເລີເລີຍ. ໂອ້ ຍັກແຕ່ລະຕົນນີ້ເພິ່ນກໍຊິມີຊື່ຂອງເພິ່ນເນາະ. ນີ້ລຽງໄປທາງນີ້ເລີຍ ລວມແລ້ວ 12 ຕົນເນາະພີ່ນ້ອງ ຢູ່ຊັ້ນ 4 ຊັ້ນຜູ້ໂດຍສານຂາອອກເດີ. ເນາະ. ນີ້ຜູ້ໃດຢາກມາເບິ່ງກໍມາຊົມໄດ້ເນາະ ສະໜາມບິນສຸວັນນະພູມພີ່ນ້ອງ. ໂອ້ ຕົ້ນນີ້ຊື່ອິນທະສິດເນາະ ແຕ່ລະຕົ້ນກໍມີປະຫວັດເດ້ພີ່ນ້ອງ. ອໍ ນຶກວ່າມີແຕ່ຍັກຊື່ໆເນາະ. ໂອ້ ອັນນີ້ເຮົາຫາກໍຮູ້ເນາະວ່າຕົ້ນຍັກນີ້ຊິມີຊື່ຂອງເພິ່ນເນາະ ມີ 12 ຕົ້ນ. ໂອ້ ພີ່ນ້ອງເອີຍ ອະລັງການເລີຍ ຄົນນີ້ຫຼາຍ ຫຼາຍ ຫຼາຍແຮງເນາະ ບັນຍາກາດ. ອັນນີ້ຫຍັງ? ຮະ? ອໍ ອັນນີ້ເນາະ ອັນນີ້ຄືຕູ້ຈຸດເຊັກອິນດ້ວຍຕົນເອງເດີພີ່ນ້ອງ. ນີ້ມາຮຽນຮູ້ໄວ້ເນາະ ເພື່ອເດີນທາງອອກນອກປະເທດ. ໂອ້ ສຸດຍອດເນາະ. ອັນນີ້ຢູ່ທີ່ຜູ້ໂດຍສານຂາອອກເດີພີ່ນ້ອງ ຄົນຊິຫຼາຍເປັນພິເສດເລີຍ ຜູ້ໂດຍສານຂາອອກເນາະ. ໄປທຸກຄົນ ໄປເບິ່ງບໍລິເວນດູເຄື່ອງບິນ ສູນບໍລິການສາຍການບິນ ແລ້ວກໍ ໄປ ໂອ້ໂຫ ພີ່ນ້ອງນີ້ ສຸດຍອດເລີຍ. ເຮົາຕ້ອງເດີນຂຶ້ນມາຊັ້ນ 6 ເນາະ ເພື່ອເຮົາຊິໄປຊົມອັນຈຸດອັນນີ້ຊັ້ນ 6 ບໍລິເວນຊົມໄອ້ເຄື່ອງບິນເນາະພີ່ນ້ອງ. ອໍ ນີ້ ຈະຂຶ້ນລິບກໍໄດ້. ອັນນີ້ບໍ່? ເຂົ້າໄປທາງນີ້ບໍ່? ໄປເນາະ ໄປເບິ່ງ. ປາດ ນີ້ແຫຼະພີ່ນ້ອງ ມາແນມລົງໄປເນາະ ບໍລິເວນອັນນີ້ເຮົາຢູ່ບົນຂ້າງຫຼັງຍັກເນາະ. ເຂົາເຈົ້າເຊັກອິນຫຼາຍເນາະ. ນີ້ບັນຍາກາດໃນສະໜາມບິນເນາະພີ່ນ້ອງ. ອໍ ສົມຊື່ທີ່ວ່າເປັນສະໜາມບິນທີ່ຕິດ 1 ໃນ 10 ສະໜາມບິນທີ່ດີທີ່ສຸດຂອງໂລກເນາະ ແລະ ຍັງເປັນສະໜາມບິນທີ່ມີເຄື່ອງບິນເຊື່ອມຕໍ່ທົ່ວໂລກເລີຍພີ່ນ້ອງ ສຸດໆເລີຍ. ໄປຈຸດຊົມເຄື່ອງບິນ. ປາດຕິ ຄົນຫຼາຍ ຄົນກໍມາເບິ່ງ ມັນກໍຊິມີໝ່ອງໃຫ້ນັ່ງຊົມເຄື່ອງບິນເນາະພີ່ນ້ອງ ໝ່ອງ ໂອ້ ນີ້ໝ່ອງເກດເນາະ. ທາງນັ້ນເຄື່ອງບິນອອກ ໄອ້ບິນຂຶ້ນເນາະ ເຫັນບໍ່ ກຳລັງໄປກັບ ກຳລັງໄປກັບ ຊິບິນຂຶ້ນຝັ່ງນີ້ແຫຼະ ບິນໂຕ້ລົມນະພີ່ນ້ອງ. ຜູ້ທາງນັ້ນກຳລັງຊິອອກ. ທາງນີ້ເຄື່ອງບິນ ການບິນໄທກຳລັງເລື່ອນມາແລ້ວເນາະ. ອັນນີ້ບັນຍາກາດທີ່ສະໜາມບິນສຸວັນນະພູມ ຈຸດຊົມເຄື່ອງບິນເດີພີ່ນ້ອງ. ອັນນີ້ຈຸດຊົມເຄື່ອງບິນຂຶ້ນບິນລົງເນາະ. ນີ້ ທາງນີ້ກໍຊິມີຂາ ທາງນີ້ຊິເປັນຂາຂຶ້ນພີ່ນ້ອງເອີຍ ທາງນີ້ກໍຊິເປັນຂາລົງເນາະ. ນັ່ງແປັບດຽວກໍເຫັນແລ້ວດອກ ລົງມາເນາະ ນະ ລົງມາອີກແລ້ວ ເຫັນບໍ່? ກຳລັງລົງມາ ຈິມິມ ຈິມິມລົງມາ. ກວ້າງໃຫຍ່ອີ່ຫຼີເດ້ພີ່ນ້ອງເອີຍ. ອັນນະ ເຫັນບໍ່ ເຄື່ອງບິນນະ ລົງມາແລ້ວ. ແວັບໆໆ ມາແລ້ວ ລຸ້ນນຳກັນພີ່ນ້ອງ ເບິ່ງເດີພີ່ນ້ອງເອີຍ. ຖ້າຜູ້ໃດຍັງບໍ່ເຄີຍເຫັນອັນສະໜາມບິນສຸວັນນະພູມກະຄອມເມັນລົງມາໄດ້ເນາະ ເຮົາກະຢາກມາຖ່າຍໃຫ້ເບິ່ງວ່າ ທຸກຄົນ ຫຼາຍຄົນກໍຄົງຊິຍັງບໍ່ເຄີຍເຫັນເນາະ ເຄື່ອງບິນ ຍັງບໍ່ເຄີຍເຫັນສະໜາມບິນສຸວັນນະພູມເນາະ ວ່າເປັນແບບໃດ. ນີ້ແຫຼະ ເປັນແບບນີ້ແຫຼະພີ່ນ້ອງ ກວ້າງໃຫຍ່ອະລັງການ. ລົງມາແລ້ວ ອ້າວ ວິ່ງແລ້ວ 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 ໂອ້ໂຫ. ອ້ ຂຶ້ນແລ້ວ. ເນາະ ໄອ້ເຄື່ອງບິນຊິຂຶ້ນໄປ ຂຶ້ນທາງນັ້ນເນາະພີ່ນ້ອງ. ໂອ້ໂຫ ທາງນັ້ນ ເພິ່ນຊິວິ່ງມາແຕ່ທາງນັ້ນເນາະ ແຕ່ຂາລົງຊິລົງທາງນີ້ເນາະ ຂາລົງກໍຊິລົງທາງນີ້ເນາະ ແປັບດຽວກໍລົງມານີ້ ມາອີກແລ້ວ ເຫັນບໍ່? ເພິ່ນບິນລົງມາອີກແລ້ວທາງນັ້ນເນາະ ເພິ່ນຊິມີອັນຣັນເວຂຶ້ນລົງສອງຝັ່ງເນາະ. ອັນນີ້ຝັ່ງທາງນີ້ຊິເປັນລົງເນາະພີ່ນ້ອງ. ໂອ້ຍ ນີ້ລຳນີ້ກຳລັງຖອຍອອກແລ້ວ ນັ້ນໆໆ ເຫັນບໍ່? ລົງມາແລ້ວທາງນັ້ນ ຄວັນຕວດໆ ນະ ເຫັນບໍ່? ຕວດ ແຕ່ຄວັນ. ໄປ ບັດນີ້ເຮົາກໍໄດ້ກັບເນາະ ຫຼັງຈາກຊົມເຄື່ອງບິນເສັດແລ້ວເນາະ ເຮົາກໍຊິພາກັນກັບ ກໍຊິລົງໄປຫາກິນເຂົ້າບໍ່ເຮີ້ຍ? ຮະ? ຊິໄປຫາກິນເຂົ້າບໍ່ ຫຼືວ່າຊິແນວໃດ? ໄປລອງເບິ່ງບໍ່? ອັນນີ້ເຮົາກໍນັ່ງຢູ່ທີ່ໝ່ອງຈຸດຊົມເຄື່ອງບິນຢູ່ໃນສະໜາມບິນສຸວັນນະພູມເນາະ ພີ່ນ້ອງເອີຍ. ນີ້ແຫຼະ ພາສາວລາວມາເບິ່ງ ເປັນຈັ່ງໃດ ຫຼັງຈາກທີ່ແບບ ເອີຍ ຄິດຢາກເຫັນອັນສະໜາມບິນມາແຕ່ເຫິງ? ກໍດີໃຈທີ່ໄດ້ມາ ວ່າຊິມາຮອດມື້ນີ້ກໍເປັນເວລາຫຼາຍປີ. ອະລັງການບໍ່? ອະລັງການ. ເລື່ອງຂອງເລື່ອງຄືຄົນເຮົາມີຄວາມຝັນ ມີຄວາມຫວັງຫຼາຍສິ່ງຫຼາຍຢ່າງ. ຄວາມຫວັງຂອງແຕ່ລະຄົນ ຄວາມຝັນແຕ່ລະຄົນມັນບໍ່ຄືກັນເນາະ. ຄືຂ້ອຍກໍຢາກໄປເຫັນອີ່ຫຍັງທີ່ໃໝ່ໆ ບໍ່ແມ່ນໃໝ່ໆ ໃໝ່ໆ ກໍໝາຍຄວາມວ່າບໍ່ແມ່ນທີ່ເພິ່ງສ້າງໃໝ່ນະ ກໍຄືແບບອີ່ຫຍັງທີ່ມັນໃໝ່ໆ ບໍ່ເຄີຍເຫັນ ອັນທີ່ເຮົາບໍ່ເຄີຍເຫັນຫັ້ນນະ. ຢາກໄປເບິ່ງ ພໍໄດ້ເຫັນແລ້ວກໍດີໃຈເນາະ ເພາະວ່າມັນຊິມີ ຄົນເຮົາມັນບໍ່ຄືກັນນະ ບາງຄົນກໍມັກແບບໜຶ່ງ ບາງຄົນກໍມັກໜຶ່ງ ແຕ່ສຳລັບຂ້ອຍ ໄດ້ໄປເບິ່ງສິ່ງແປກໃໝ່ທີ່ບໍ່ແມ່ນເຈົ້າຂອງເຄີຍເຫັນນັ້ນແຫຼະ. ມື້ນີ້ກໍໄດ້ເຫັນລະ. ເອີເນາະ ໄປ ບາດນີ້ເຮົາກໍຊິລົງໄປຂ້າງລ່າງເນາະ ບາດນີ້ ໄປ ໂອເຄ ດຽວລົງໄປຂ້າງລ່າງເນາະພີ່ນ້ອງ. ນີ້ເນາະທຸກຄົນ ເຮົາກໍລົງມາຊັ້ນລ່າງ ຊັ້ນລົດໄຟຟ້າເຂົ້າເມືອງ. ໄປທາງໃດບາດນີ້? ລົງມາຂ້າງລ່າງກໍຊິເປັນແນວນີ້ແຫຼະບາດນີ້ ໄປລົດໄຟຟ້າ. ອໍ ນີ້ໆໆ ທາງໄປລົດໄຟຟ້າ. ອັນນີ້ທາງໄປໂຮງແຮມ. ເອີ ທາງໄປໂຮງແຮມ. ຜູ້ໃດ? ຜູ້ໃດ? ນີ້ ທາງໄຟຟ້າ ນີ້ແຫຼະ. ນີ້ ນີ້ປ້າຍ ນີ້ເນາະ ລົດໄຟຟ້າດ່ວນ ໄປລົດໄຟຟ້າເຂົ້າເມືອງ ໄປພະຍາໄທເນາະ. ນີ້ໄປໄດ້ເບິດເລີຍ. ຮະ? ອັນນີ້ກຳລັງອອກຈາກສຸວັນນະພູມເນາະ ມາຊື້ຕົ໋ວລົດອັນ ອີ່ຫຍັງ BTS Airport Rail Link ພີ່ນ້ອງ ຄືຊິງ່າຍກວ່າ ຄົນກໍຫຼາຍໆ. ລໍຄິວ ດຽວໄປຊື້ຕົ໋ວ. ເປັນສິບ ໂອ້ ໄປ ໄດ້ແລ້ວ. ໃສ່ຖົງກາງເກງຈະຫັນຫຼາຍເດ້. ນີ້ແຫຼະນີ້ ອອກມາແລ້ວເນາະ. ແຕະບໍ່? ເອີ ແຕະ. ເອົາແທ້ໆເດີ ບໍ່ຄ່ອຍໄດ້ເຄີຍຂຶ້ນປານໃດ ບໍ່ຄ່ອຍຮູ້. ດ້ານຫຼັງນະຄັບ ດ້ານຫຼັງ. ໄປທຸກສະຖານີນີ້ເນາະ ເຮົາອອກມາ ແມ່ນບໍ່ເອີຍ? ອໍ ຕ້ອງລົງມາອີກຊັ້ນໜຶ່ງເລີຍບໍ່? ເອີ ນີ້ບາດນີ້ເນາະ ເຮົາກະເດີນທາງກັບອອກຈາກສະໜາມບິນ. ໄປນັ່ງ ເຈົ້າພາເຮົາມາຜະຈົນໄພ. ຮະ? ພາເຮົາມາຜະຈົນໄພ. ເອີ ພາມາຜະຈົນໄພອີກ. ເອົາ ໄປນັ່ງແທັກຊີກໍຈັ່ງໃດ ຢອດຕົວໜຶ່ງກໍ 50 ບາດເນາະ ມັນຄວາມແຕກຕ່າງກັນ. ນີ້ມາລໍ ໄປທາງໃດ? ນີ້ມັນກໍຊິເປັນເໝືອນລົດໄຟໃຕ້ດິນນະບັດນີ້ເນາະ. ສຸວັນນະພູມ ລາດກະບັງ 15 ບາດ. ເຮົາຕ້ອງລໍກ່ອນເນາະ ລໍກ່ອນ ລໍຢູ່ນີ້ແຫຼະ. ໂອເຄເນາະ ເຮົາກໍລໍລົດໄຟຟ້າບັດນີ້ ລໍຊິໄປລົງສະຖານີລາດກະບັງ ອອກຈາກສະໜາມບິນສຸວັນນະພູມເນາະ 15 ບາດ 15 ບາດ. ຖ້າເປັນແທັກຊີ ກົດທີດຽວກໍ 50 ບາດແລ້ວແມ່ນບໍ່? ເນາະ ເຮົາຄິດວ່າອັນນີ້ໜ້າຊິປະຢັດກວ່າ ເພາະວ່າເຮົາບໍ່ໄດ້ມີຫຍັງເລີຍ. ໜ້າຊິປະຢັດກວ່າເນາະ. ມັນກໍຊິເປັນເໝືອນລົດໄຟຟ້າໃຕ້ດິນເດີພີ່ນ້ອງ. ຖ້າຜູ້ໃດຢາກມາທ່ຽວມາຊົມມາເບິ່ງໃນບໍລິເວນສະໜາມບິນສຸວັນນະພູມກໍມາໄດ້ເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍຂໍຈົບພຽງສ່ຳນີ້ເນາະ ໄວ້ເຈີກັນຄລິບໜ້າເດີ. ສະບາຍດີ ສະຫວັດດີ ບາຍບາຍ.